ສະບາຍດີພີ່ນ້ອງ ຊາວ FC ທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ບ່າວຊີສີເມືອງກໍພາພີ່ນ້ອງມາເລາະປ່າເລາະດົງ ຊົມວິວທຳມະຊາດເດີພີ່ນ້ອງເດີ. ຊົມວິວທຳມະຊາດແບບບ້ານໆເຮົາຫັ້ນນະພີ່ນ້ອງ. ເຂົາເຈົ້າ ບ່າວຊີສີເມືອງເລາະດົງເລາະປ່າກໍມາພໍ້ເຄືອສະໝຸນໄພຊະນິດໜຶ່ງອີກພີ່ນ້ອງ. ໄດ້ພົບພໍ້ເຄືອສະໝຸນໄພຊະນິດໜຶ່ງອີກ ແລ້ວມາຖ່າຍຣີວິວ ຫຼື ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີພີ່ນ້ອງ. ນີ້ ຈັກໜ້ອຍຂ້າພະເຈົ້າຈະຫຍັບເຂົ້າໃກ້ເຄືອດັ່ງກ່າວນະ. ເຈົ້າເລາະໆໆ ແລ້ວເຫັນນະ ຂ້າພະເຈົ້າກໍພະຍາຍາມຈະໄປຖ່າຍໃຫ້ພີ່ນ້ອງໄດ້ເຫັນ. ແຕ່ວ່າຫຼາຍຄົນກໍອາດຈະຮູ້ ແຕ່ວ່າບໍ່ຮູ້ສັບພະຄຸນຂອງມັນເດີພີ່ນ້ອງເດີ. ນີ້ ບໍ່ຮູ້ສັບພະຄຸນຂອງມັນ. ວັນນີ້ບ່າວຊີສີເມືອງເລີຍມາຖ່າຍເປັນຄລິບອະທິບາຍໃຫ້ຊາວ FC ໄດ້ຮູ້ຈັກນຳກັນເດີພີ່ນ້ອງເດີ. ນີ້ ນີ້ ຈະເຈາະເດີພີ່ນ້ອງເດີ. ນີ້ແມ່ນເຄືອຕົດໝາເດີ. ນີ້ ເຄືອຕົດໝາພີ່ນ້ອງ. ພີ່ນ້ອງຊາວ FC ຫຼາຍຄົນອາດຈະໄດ້ເຫັນເນາະ. ນີ້ ພີ່ນ້ອງ ຈະເປັນຈັ່ງຊີ້ພີ່ນ້ອງເດີ. ນີ້ ເຄືອເລີຍນີ້. ນີ້ ເຄືອຕົດໝາ ດົມກະກິ່ນມັນຫອມອ່ອນໆ ເປັນລະມຸນລະໄມເດີພີ່ນ້ອງ. ນີ້ ນີ້ ເຫັນບໍ່? ເປັນອ່ອນໆ ຂ້າພະເຈົ້າຈະໃຫ້ເບິ່ງໃບມັນລະອຽດນະ. ນີ້ ເຄືອຕົດໝາ ຈະເປັນຈັ່ງຊີ້ໃບມັນເດີ. ນີ້ ດ້ານໜ້າໃບ ອັນນີ້ກໍດ້ານຫຼັງໃບເດີພີ່ນ້ອງ. ນີ້ ມັນກໍເປັນສະໝຸນໄພຊະນິດໜຶ່ງຄືກັນເດີພີ່ນ້ອງເດີ. ນີ້ ນີ້ຄືເຄືອຂອງມັນເດີ. ນີ້ ຂ້າພະເຈົ້າຈະໃຫ້ເບິ່ງນີ້ ເຄືອຂອງມັນ ຍອດຂອງມັນນີ້ ມັນກໍເປັນຢາດີ ເປັນຢາລະບາຍເດີພີ່ນ້ອງເນາະ. ຢາລະບາຍໃນກະເພາະພຸງ ຫຼື ກະເພາະລຳໄສ້ເດີ. ເປັນຢາລະບາຍ. ຖ້າຜູ້ໃດຫາກເປັນຍິງທ້ອງຍິງໄສ້ ທ້ອງອືດທ້ອງເຟີ້ ແມ່ນເອົາທັງໃບທັງເຄືອມັນເດີພີ່ນ້ອງເດີ. ໜຶ່ງກຳມື ໜຶ່ງກຳມື ຕົ້ມນ້ຳໃສ່ 1 ລິດ ຕົ້ມຄ່ຽວເຂົ້າໃຫ້ຍັງເຫຼືອປະມານເຄິ່ງລິດເນາະ ແລ້ວກໍມາດື່ມແທນນ້ຳເດີພີ່ນ້ອງເດີ. ນີ້ ມັນກໍແບບ ມັນຈະລະບາຍການທ້ອງອືດທ້ອງເຟີ້ໄດ້ດີນະ ຫຼືວ່າເປັນກະເພາະລຳໄສ້ເດີພີ່ນ້ອງເດີ. ກະເພາະລຳໄສ້ມັນກະເປັນສະບາຍ ຂັບຖ່າຍງ່າຍ ວ່າຊັ້ນຊະເດີ. ຂໍອະນຸຍາດນຳຊາວ FC ທັງຫຼາຍ ແລ້ວກະມັນກິນເຂົ້າໄປເວລານັ້ນ ມັນຈະລະບາຍການຂັບຖ່າຍສະດວກສະບາຍ ຖ່າຍບໍ່ຍາກ ວ່າຊັ້ນຊະ. ເຮົາກິນປະຈຳ ປະຈຳນະ ແທນນ້ຳ. ກິນຕໍ່ເນື່ອງປະມານທິດສອງທິດ ເຮົາຈະຮູ້ພີ່ນ້ອງເດີ. ຕົວນີ້ເປັນເຄືອຕົດໝາ ເປັນຈັ່ງຊີ້ ພີ່ນ້ອງຈະໃຫ້ເບິ່ງ ພີ່ນ້ອງ ເຕັມຮ້ອຍເລີຍເດີ. ເຈົ້າ ໃຫ້ພີ່ນ້ອງເບິ່ງເລີຍ ເຕັມກຳເລີຍເດີ. ທັງເປັນຢາລະບາຍທ້ອງອືດທ້ອງເຟີ້ ທັງເປັນຢາດີກະເພາະລຳໄສ້ພ້ອມ ເຄືອຕົດໝານີ້. ແຕ່ວ່າບາງຄົນເຂົາຈະບໍ່ມັກກິ່ນຂອງມັນເດີພີ່ນ້ອງ ກິ່ນມັນຊິເໝັນໆນະ ບາງຄົນວ່າເໝັນ ແຕ່ວ່າມາໄລ່ບາງຄົນກະຫອມວ່າຊະ. ເຄືອເພິ່ນກໍຈະເປັນຈັ່ງຊີ້ເດີ ເຫັນບໍ່ນີ້ ເຄືອເພິ່ນ ນີ້ ເຂົາເຈົ້າດຶງໆໆອອກມາ ເພາະເຂົາເຈົ້າກໍບໍ່ຢາກເຮັດທຳລາຍທຳມະຊາດ ໃຫ້ມັນຢູ່ພາບປົກກະຕິຫັ້ນນະເດີ. ນີ້ ເຄືອມັນກໍເປັນຈັ່ງຊີ້ເດີພີ່ນ້ອງ ໃຫ້ນ້ອງ FC ໄດ້ເບິ່ງໄດ້ເຫັນໄດ້ຮູ້ນຳກັນ. ນີ້ຄືແມ່ນຍອດຂອງເພິ່ນແລ້ວນີ້ ນີ້ ຍອດຂອງເຄືອຕົດໝາວ່າຊະ. ມັນມີສັບພະຄຸນ ເປັນຢາສະໝຸນໄພເຊັ່ນກັນພີ່ນ້ອງ. ຖືວ່າແກ້ທ້ອງອືດທ້ອງເຟີ້ ແລ້ວກະ ຕົ້ມດື່ມປະຈຳ ກະດີກະເພາະລຳໄສ້ເດີ ເຮັດໃຫ້ພຸງເຮົາບໍ່ຕຶງ ລຳໄສ້ເຮົາກໍບໍ່ຕຶງ ມັນລະບາຍເດີ. ເອົາມາຕົ້ມກິນປະຈຳແທນນ້ຳເລີຍ ກະດີທີ່ສຸດ. ໂຕນີ້ກະເປັນ ເຂົາເອີ້ນວ່າເຄືອຕົ້ນໝາ ແຕ່ວ່າຕ່າງທ້ອງຖິ່ນກໍບໍ່ຮູ້ຄືກັນ ຂ້າພະເຈົ້າ ບ່າວສີສີເມືອງກໍບໍ່ຮູ້ນະ. ໂຕນີ້ມັນເປັນຢາລະບາຍໃຫ້ທ້ອງບໍ່ຕຶງ ບໍ່ອືດ ວ່າຊັ້ນຊະ. ນີ້ ງາມເຄືອນີ້ ພີ່ນ້ອງ ນີ້ ເຫັນບໍ່? ນີ້ ເປັນທຳມະຊາດ. ເຫັນບໍ່? ພວກ ອັນນ່າ ແບ້ ພາສາລາວເຮົາ ຫຼືວ່າແພະນະ ແພະແກະບໍ ມັນຈະມັກກິນເດີພີ່ນ້ອງເດີ. ມັນລະບາຍຄວາມ ການທ້ອງມັນຕຶງມັນຫຍັງນະ ມັນຈະມັກກິນເຄືອຕົ້ນໝານີ້. ມັນມັກແທ້ໆເລີຍພີ່ນ້ອງ. ແຕ່ວ່າມັນກິນກະຕະຫຼອດເລີຍ ຂໍແຕ່ເຫັນຢູ່ໃສມັນກິນຢູ່ຫັ້ນ. ມັນເປັນຢາລະບາຍນະ ຈາກທຳມະຊາດແທ້ໆນະ. ຂ້າພະເຈົ້າກໍມາສັງເກດເຫັນນະ ແລ້ວກໍບູຮານເຂົາຈະໄປໃສ່ ໜຶ່ງມາເຂົາໄປເຮັດ ຍ່ອງເອົານ້ຳມັນໄປໃສ່ເຂົ້າກຽບນະ ເຂົ້າກຽບ ເຂົ້າຈີ່. ບູຮານເຮົາຕະກີ້ແບບເຂົ້າກຽບເປັນປຽງໃຫຍ່ໆ ຄືນ້ຳອ້ອຍນີ້ພີ່ນ້ອງ. ເຂົາຈະເອົາເຄືອຕົ້ນໝານີ້ໄປຍີ້ເອົານ້ຳມັນ ແລ້ວປະສົມກັບເຂົ້າ ແລ້ວກໍມາຕີແໜ້ນ ແລ້ວເຮັດເຂົ້າກຽບ ປີ້ງເຂົ້າກຽບວ່າຊັ້ນຊະ. ແຫຼະ ປີ້ງເຂົ້າກຽບ ສົມນ້ຳເຄືອຕົ້ນໝາເຂົາ. ເວລາເດັກນ້ອຍເຂົາ ໃຫ້ເດັກນ້ອຍກິນ ມັນຈະບໍ່ຕຶງທ້ອງ ຈະບໍ່ຫຍັງທ້ອງນະ ເຂົາຈະເຮັດແບບນັ້ນ. ອັນນີ້ກະ ຕົວຈິງແລ້ວເຮົາມາຕົ້ມກິນກະໂອເຄນະ. ຖືວ່າມີຄຸນປະໂຫຍດຈາກທຳມະຊາດເດີພີ່ນ້ອງເດີ ນີ້ ຈາກທຳມະຊາດທີ່ວ່າສ້າງມາ ທຳມະຊາດສ້າງມາ ແລ້ວກໍເປັນຢາໃຫ້ພີ່ນ້ອງ FC ໄດ້ເຫັນນຳກັນ. ມັນອັນນີ້ກໍຫຼາຍເດີ ເຂົາເຈົ້າກໍຈະຖ່າຍເຕັມ. ຕົວນີ້ກໍແມ່ນຢູ່ເຕັມທາງຫຼາຍບ່ອນ ຫຼາຍທີ່ ຕົ້ນໝາ ເປັນຢາດີໃນປ່າຕົວເທິງ ອັນນີ້ຕົ້ນໄມ້ ອັນນີ້ກໍແມ່ນພີ່ນ້ອງ. ເຂົາເຈົ້າຈະໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ມັນຂຶ້ນສູງນະ ເປັນຢາລະບາຍທ້ອງອືດທ້ອງເຟີ້ ແລ້ວກະອັນນັ້ນເນາະ ດີກະເພາະລຳໄສ້ວ່າຊະ. ນີ້ ບ່າວສີເມືອງພະຍາຍາມຖ່າຍໃຫ້ພີ່ນ້ອງ FC ໄດ້ເບິ່ງເຫັນກັນ ເພາະວ່າບ່າວສີເມືອງມາເລາະປ່າມື້ນີ້ ກໍເລີຍມາພົບພໍ້ສະໝຸນໄພທີ່ທຳມະຊາດສ້າງມາເປັນຢາພື້ນເມືອງລາວເຮົາວ່າຊັ້ນຊະ. ເພາະວ່າບາງເທື່ອກະຕ່າງປະເທດເຂົາກະອາດຈະນຳໃຊ້ເຊັ່ນກັນກໍບໍ່ຮູ້ ບ່າວສີເມືອງກະບໍ່ຮູ້ຄືກັນນະ. ນີ້ມັນກະບໍ່ເຄີຍ ບ່າວສີເມືອງບໍ່ເຄີຍໄປຕ່າງປະເທດເນາະ ຄືປະເທດໄທນີ້ບໍ ກຳປູເຈຍ ພະມ້າບໍ ມາເລເຊຍບໍ ນັ້ນນີ້ນະ ກະຊິອາດຊິນຳໃຊ້ຄືກັນລະວະ ເຮົາຈະກິນຄືກັນ ເພາະວ່າຮູ້ຫຼັກໆແມ່ນລາວເຮົາແມ່ນເຂົາເອົາມານຳໃຊ້ເປັນຢາແກ້ທ້ອງອືດທ້ອງເຟີ້ ແລະ ດີນັ້ນ ເປັນຢາດີກະເພາະລຳໄສ້ ຄືແມ່ນເຄືອຕົ້ນໝາເນາະພີ່ນ້ອງເນາະ ເຄືອຕົ້ນໝາທີ່ເຂົາ ຜູ້ເຖົ້າຜູ້ແກ່ເຂົາພານຳໃຊ້ວ່າຊັ້ນຊະ. ບ່າວສີເມືອງກະເຄີຍກິນແຕ່ເຂົາທາເຂົ້າກຽບ ຫຼືວ່າອັນນ່າ ຕົ້ມເປັນຊາ ເຄີຍກິນຢູ່ ສີເມືອງກະໄດ້. ແລ້ວກະນຳໃຊ້ມາແລ້ວ ກະຖືວ່າໄດ້ຜົນ ທ້ອງອືດທ້ອງເຟີ້ ບໍ່ເຟີ້ວ່າຊັ້ນຊະ. ທ້າຍນີ້ກະຂໍຈົບຄລິບລົງເທົ່ານີ້ ຂໍຂອບອົກຂອບໃຈນຳຫຼາຍໆ ນຳຊາວ FC ທີ່ກົດໄລກົດແຊ ແລະ ກົດຕິດຕາມເດີພີ່ນ້ອງ ຂໍຂອບໃຈ.